ບໍ່ທຸກຄົນເອີຍ ພູໂຕນີ້ຮູ້ສຶກວ່າບໍ່ມີຕົ້ນໄມ້ຂຶ້ນເລີຍ ຈະເປັນແຕ່ຫຍ້າເນາະ ຫຍ້າຊະນິດດຽວກັນໝົດ ຫຍ້າຂຽວໆນີ້ ໂອ້ ສຸດຫູສຸດຕາ. ນີ້ຄືພູຍາຄາ ເມືອງສິງ ຫຼວງນ້ຳທາເດີ. ເຮົາຊິເດີນທາງໄປຍັງຊຽງແຂງ. ອັນນີ້ຈະເປັນລະຫວ່າງທາງເນາະ ເຮົາຖ່າຍບັນຍາກາດໃຫ້ທຸກຄົນໄດ້ເບິ່ງກັນ. ນີ້ທຸກຄົນ ຕອນນີ້ເຮົາຂຶ້ນມາຊົມວິວຢູ່ເທິງພູຍາຄາ ເມືອງສິງເດີ ຫຼວງນ້ຳທາ. ເບິ່ງສຸດຫູສຸດຕາໄປພຸ້ນ ຈະມີນ້ຳຂອງກັ້ນຊາຍແດນລາວພະມ້າ. ໄປຊຽງແຄນແລ້ວກໍຂ້າມໄປທາງພະມ້າ. ເຮົາຊິຂ້າມໄປ ຊິເຂົ້າໄປຊຽງແຂງ ແລ້ວກໍຂີ່ເຮືອຂ້າມໄປພະມ້າ ເພາະວ່າມີພີ່ນ້ອງຂອງສາວຄູ ນ້າບ່າວເນາະ ນ້ອງຊາຍຂອງແມ່ຫັ້ນນະ ຍັງຢູ່ຝັ່ງນັ້ນເດີ ລາວກໍເລີຍວ່າຊິໄປທ່ຽວກັນ. ນີ້ເຫັນບໍ່ ທາງພີ້ຢູ່ບ່ອນສູງໆ ກໍຈະມີຄ້າຍທະຫານ. ໂອ້ ເນາະ ໂອ້ ຕ້ອງບອກວ່າສຸດຍອດ ລົມແຮງຕະຫຼອດປີ. ໂອ້ ລົມແຮງ ລົມແຮງ. ນີ້ຄືພູຍາຄາ ເມືອງສິງ ຫຼວງນ້ຳທາເດີພີ່ນ້ອງເດີ. ໂອ້ ເຮົາເຄີຍມາຢູ່ພີ້ເນາະ ເມື່ອ 2 ປີທີ່ແລ້ວ ກັບເບົາເຕີຍເຂົ້າຊອຍເມືອງສິງ. ຕອນນີ້ກໍຄົບຮອບ 2 ປີພໍດີ ມື້ວານມື້ຊືນນີ້ເນາະ ເຮົາກໍກັບມາອີກ ມາກັບໝູ່. ສາວຄູມາບໍ່ໄດ້ ເພາະວ່າມີນ້ອງຢູ່ເນາະ 3 ເດືອນປາຍ ມາລຸຍແບບນີ້ບໍ່ໄດ້ ມາກັບໝູ່ສອງຄົນ. ເດີນທາງຕໍ່. ຄືທຸກຄົນ ຫຼັງຈາກທີ່ເຮົາຂີ່ມາແລ້ວກໍລົດລົ້ມໃສ່ນ້ຳ ຢຽບຫີນ. ດຽວນີ້ນ້ຳເຂົ້າໝົດ ອັນນີ້ ນີ້ບັນຫາຂອງເຮົາເລີຍ ເຈີອຸປະສັກແລ້ວ. ສົງໄສຊິໄດ້ນອນຕາມກາງທາງນີ້. ເປັນຈັ່ງໃດຫົວໜ້າ? ໂອ້ ເຊັກເບິ່ງກ່ອນເນາະ ເບິ່ງ ເຊັກເບິ່ງດີໆກ່ອນ ທີ່ແມ່ນນ້ຳເຂົ້າຈັກແລ້ວເຕ້ ເບິ່ງ ເຂົ້າກໍມັນກໍບໍ່ເຂົ້າ. ຕອນນີ້ເຮົາຫາຊາວບ້ານເຂົາເນາະ ຈວບຊາວບ້ານເຂົາຕາມທາງ ແລ້ວກໍຫາເຂົາໄປຊື້ນ້ຳມັນເຄື່ອງ ປ່ຽນນ້ຳມັນເຄື່ອງເບິ່ງກ່ອນ. ບໍ່ແມ່ນນີ້ບໍ່ໄຫວລະ ເພາະເຮົາຕ້ອງໄດ້ເດີນທາງໄກເດ້. ເຮົາຊິຂ້າມໄປພະມ້າ. ດຽວລຸ້ນນຳກັນວ່າຊິໄດ້ບໍ່. ໂອ້ ນີ້ຄືອຸປະສັກໃນການເດີນທາງພີ່ນ້ອງເອີຍ. ໂອ້ ໃກ້ຊິຮອດຝັ່ງແລ້ວ ແຕ່ວ່າໄປຢຽບຫີນ ລົ້ມໃສ່. ພໍ່ແມ່ໄມ່ໄດ້ຢູ່ກັບເຮົາຕະຫຼອດຊີວິດ. ຄືຕອນນີ້ເຮົາມານັ່ງພັກຜ່ອນຢູ່ຖຽງນາຂອງຊາວບ້ານເນາະ ລໍໃຫ້ຊາວບ້ານເຂົາມາເອົາອັນນ້ຳມັນເຄື່ອງມາສົ່ງ. ເຮົາເອົາເງິນໃຫ້ເຂົາ ຈ້າງເຂົາມາສົ່ງເນາະ. ດຽວເຂົາບໍ່ມາແລ້ວກໍຖືວ່າໝົດສິດ. ລຸ້ນນຳກັນ. ຫິວເຂົ້າຢູ່. ເມື່ອກີ້ເຫັນເຂົາກິນເຂົ້າກໍບໍ່ກ້າ. ເຂົາເອີ້ນກິນເຂົ້າ ແຕ່ວ່າທຳທ່າບໍ່ຢາກເນາະ. ອາຍເຂົາ. ຄົນຫຼາຍໂພດ. ອາດຈະຜິວວ່າມາ. ອືຫຍັງເດ້ອາ? ໂອ້ ອາລາເພຍ. ມາເງິນຢູ່ ອືແມ່ ອືແມ່. ມາເອເບວາຍາຢູ່ມາ ມາ. ໂອ້ໂຫ ໂອ້ ເພິ່ນມາເຊັດດົວເພິ່ນກໍຍັງ ດຽວເມຍກໍນຳມາຄື ອຸຈຸອາຍາມານຳມາຄື ມັນໂດພະລາມັນກໍໃຫຍ່ພຽ. ມາເງີ ບັກກິບິແນດາມີເລີແລ ບີພໍເລີ. ໂອ້ ມາຢາດາມີໃຫ້ສາຍ ມາຢາມີໃຫ້ປູຈີນີ້ຢູ່. ເຮັດຫຍັງ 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 ມື້ນີ້ເຂົາຫາຍມາແລ້ວກະ. ອັນນີ້ເຮັດຫຍັງ ຄາຈິງເບຍາເນ ເຮັດຫຍັງ ຊິດານຳບາງບາງອັນນີ້ ຄາຈິງເບຍາເນ ພອງເອີງາຫຍັງກໍ ຄາຈິງ ນີ້ ພີ່ນ້ອງ ພີ່ນ້ອງອາຄາເຂົາໄປຫາປາມາເນາະ ເຂົາກຳລັງຖາມສຸກຖາມດິບວ່າ ໄປທາງໃດມາຈັ່ງໃດ. ຄືຕອນນີ້ເຮົາກໍໄດ້ປ່ຽນນ້ຳມັນເຄື່ອງລຽບຮ້ອຍແລ້ວ ແຕ່ວ່າປ່ຽນນ້ຳມັນເຄື່ອງເກົ່າ ເນື່ອງຈາກວ່າຢູ່ບ້ານນອກແລ້ວກໍບໍ່ມີຕະຫຼາດຂາຍນ້ຳມັນເຄື່ອງເນາະ ກໍວ່າຕ້ອງໄດ້ເອົາຂອງເກົ່າເຂົ້າມາໃສ່ກ່ອນ ສຸກເສີນ ສຸກເສີນ. ເຮົາຂີ່ໄປຈັກ 15 ກິໂລ ແລ້ວກໍຄ່ອຍໄປບ່ອນທີ່ມີອັນນ້ຳມັນເຄື່ອງຂາຍ ແລ້ວກໍຈຶ່ງໄປຕໍ່. ໂອ້ ຖືວ່າເປັນປະສົບການຊີວິດພີ່ນ້ອງເອີຍ. ເອົາ ພຸ້ນນະ ຈັບ. ອໍ ດຽວນີ້ຍັງບໍ່ຮູ້ບ່ອນນອນ ບ່ອນຫຼັບບ່ອນນອນເທື່ອ ດຽວໄປຫາ ເພາະວ່າຄົນອາຄານີ້ໄປຢູ່ໃສກໍຢ່າ ຕ້ອງມີຢູ່ແລ້ວບ່ອນນອນບ່ອນອັນນັ້ນເນາະ ດຽວຄ່ອຍໄປວ່າກັນໃໝ່. ໄປເພິ່ງພາອາໄສນຳພີ່ນ້ອງ. ໄປຫາພີ່ນ້ອງ ໄປອາໄສນຳພີ່ນ້ອງ ໄປຖາມຫາເອົາ. ໂອ້ ໂອ້ ເ ລີ່ມເດີນທາງແລ້ວນີ້ນະ ຮຽບຮ້ອຍແລ້ວ. ນ້ຳມັນເຄື່ອງເກົ່າ ພໍແຕ່ແກ້ໄຂຊົ່ວຄາວ. ອັນນີ້ຄືນີ້ຕົ້ນທີ່ຢູ່ເກົາຫຼີເນາະ ລະດູໃບໄມ້ຫຼົ່ນເນຍ ມັນຈະຫຼົ່ນ. ອັນນີ້ແຫຼະຄືເກົາຫຼີ ເກົາຫຼີແທ້ໆເລີຍ. ຕອນນີ້ເຮົາຂຶ້ນດອຍ ຂຶ້ນດອຍ ຂຶ້ນດອຍໄປທ່ຽວດອຍ. ງາມໆໆ ຕົ້ນໄມ້ຕົ້ນນີ້ນະ ນີ້ເບິ່ງພຸ້ນ ກ້ວຍໄມ້ບັກຫຼາຍໆ ຂຶ້ນຕາມຕົ້ນໄມ້. ນີ້ ຜູ້ໃດເຄີຍເຫັນເນາະ ນີ້ຄືຕົ້ນໄມ້ຊະນິດໜຶ່ງ ເວລາລະດູໃບໄມ້ຫຼົ່ນຢູ່ເກົາຫຼີ ຢູ່ຍີ່ປຸ່ນນີ້ຈະເຫັນເນາະ ຫຼືຢູ່ຕ່າງປະເທດເນາະ ຈະເຫັນມັນຫຼົ່ນສີແດງໆ ງາມໆ ອັນນີ້ແຫຼະ ຕົ້ນອັນນີ້ເລີຍ ຢູ່ລາວກໍມີຄືກັນ. ນີ້ຄືຕອນນີ້ເຮົາກຳລັງເດີນທາງໄປ ເຫັນບໍ່? ບໍ່ຮູ້ວ່າເຂົາເອີ້ນຕົ້ນໄມ້ຫຍັງ ສີສັນສວຍງາມ. ອັນນີ້ບໍ່ແມ່ນດອກເດ້ ມັນເປັນໃບຂອງມັນເດ້ນີ້. ໂອ້ ຕອນນີ້ເຮົາກຳລັງຂຶ້ນດອຍໄປຊຽງແຂງ. ຊຽງແຂງຈະເປັນໝູ່ບ້ານເກົ່າແກ່ເນາະ ທີ່ຂຶ້ນກັບເມືອງສິງເນາະ. ກ່ອນຊິກາຍມາເປັນເມືອງສິງ ເຂົາເລົ່າລືກັນວ່າ ເຂົາມາຕັ້ງໝູ່ບ້ານຊຽງແຂງກ່ອນເນາະ ເຂົາຈຶ່ງມາຫາຖິ່ນເມືອງສິງທີ່ເຂົາຕັ້ງຢູ່ປັດຈຸບັນນີ້. ເຫັນບໍ່? ເສັ້ນທາງປະມານນີ້ ເຮົາກຳລັງເດີນທາງໄປ. ໂອ້ ຂຶ້ນພູ ຂຶ້ນພູ ຂຶ້ນພູມາ ໄລຍະທາງໜ້າຈະປະມານ 50-60 ກິໂລ. ໂອເຄ ຍົວໂບກໄຂ່ໂນເດ ໂນຕະເກເດ ໂນເດ ຍົວເດເດນີ້ ເດເຊຍ. ໂອ້ ພຸ້ນງາມ ງາມ ງາມສຸດ. ໂອ້ ຕອນນີ້ຊິລັບຂອບຟ້າແລ້ວ. ຮອດຈຸດໝາຍປາຍທາງເທື່ອ.